ເຊິ່ງໃນວັນນີ້ຈະນຳທ່ານຜູ້ຊົມມາຕິດຕາມກັນທີ່ເມືອງເຟືອງ, ເຊິ່ງຖືໄດ້ວ່າເປັນເມືອງໜຶ່ງທີ່ສາມາດເປັນແບບຢ່າງໃນການພັດທະນາການທ່ອງທ່ຽວທີ່ຕໍ່ຍອດຈາກທຳມະຊາດທີ່ມີຢູ່ແລ້ວ ໃຫ້ກາຍເປັນແຫຼ່ງທ່ອງທ່ຽວດຶງດູດນັກທ່ອງທ່ຽວຈາກພາຍໃນ ແລະ ຕ່າງປະເທດເປັນຈຳນວນຫຼາຍ ທີ່ໃຊ້ເວລາພັດທະນາບໍ່ເຖິງ 10 ປີ. ເມື່ອເວົ້າເຖິງເມືອງເຟືອງ ແຂວງວຽງຈັນ ໃນປັດຈຸບັນ, ແນ່ນອນຫຼາຍທ່ານກໍຈະຄິດເຫັນ ແລະ ຢາກໄປສຳຜັດກັບຄວາມສວຍງາມຂອງສະຖານທີ່ທ່ອງທ່ຽວເຮືອນແພລຽບສາຍນ້ຳລີກ ແລະ ສະຖານທີ່ທ່ອງທ່ຽວທີ່ຕິດພັນກັບທຳມະຊາດທີ່ສວຍງາມ ທີ່ເຮັດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຫຼົງໄຫຼ ເດີນທາງໄປສຳຜັດເປັນຈຳນວນຫຼາຍໃນແຕ່ລະວັນ. ແຕ່ຖ້າຈະເວົ້າເຖິງເມືອງເຟືອງ ກ່ອນທີ່ຈະມາມີໃບໜ້າອັນໃໝ່ ກາຍເປັນເມືອງແຫ່ງຈຸດໝາຍປາຍທາງຂອງນັກທ່ອງທ່ຽວໃນປັດຈຸບັນ, ຕ້ອງຍ້ອນເວລາໄປອີກຫຼາຍປີ. ເມື່ອກ່ອນເຂດທ່ອງທ່ຽວທີ່ມີຊື່ສຽງດັ່ງກ່າວ ຍັງເປັນພຽງທຳມະຊາດທີ່ເປັນເຂດທຳມາຫາກິນ, ດຳລົງຊີວິດ, ເຂດຜະລິດກະສິກຳ ແລະ ອື່ນໆ ຂອງຊາວບ້ານຊາວເມືອງ. ຕໍ່ມາຈຶ່ງໄດ້ມີການວາງແຜນພັດທະນາໃຫ້ກາຍເປັນແຫຼ່ງທ່ອງທ່ຽວທີ່ຕໍ່ຍອດຈາກທຳມະຊາດທີ່ມີຄື ແມ່ນ້ຳລີກ, ພູຜາປ່າໄມ້ ແລະ ອາກາດທີ່ປອດໂປ່ງບໍລິສຸດ ທີ່ກາຍເປັນຈຸດແຂງ ຫຼື ທ່າແຮງອີກສ່ວນສຳຄັນ ທີ່ຜັກດັນໃຫ້ການທ່ອງທ່ຽວເມືອງເຟືອງໄດ້ຮັບຄວາມນິຍົມ, ເປັນສ່ວນສຳຄັນໃນການພັດທະນາເມືອງ ແລະ ຊີວິດການເປັນຢູ່ຂອງປະຊາຊົນ. ເຖິງແມ່ນວ່າປັດຈຸບັນເມືອງເຟືອງຈະໂດ່ງດັງມີຊື່ສຽງແລ້ວ, ແຕ່ທາງເມືອງກໍຍັງມີແຜນພັດທະນາການທ່ອງທ່ຽວ ແຕ່ນີ້ໄປຈົນເຖິງປີ 2030 ໂດຍມີແຜນພັດທະນາທັງໝົດສາມເຂດຄື ເຂດພັດທະນາທີໜຶ່ງ ເຂດລ້ອງນ້ຳລີກ, ເຊິ່ງເຂດນີ້ແມ່ນໄດ້ມີການພັດທະນາເປັນສ່ວນຫຼາຍແມ່ນດ້ານສະຖານທີ່ພັກແຮມ, ເຮືອນແພ, ຫາດດອນກາງນ້ຳ, ດ້ານກິດຈະກຳແມ່ນການໃສ່ບາດຢູ່ເຮືອແພ, ການຂີ່ເຮືອນຳທ່ຽວ, ເຮືອບໍລິການຂາຍອາຫານ, ໂດຍການມີສ່ວນຮ່ວມຂອງປະຊາຊົນບ້ານເຂດລ້ອງນ້ຳລີກ ໄດ້ຮັບການຊຸກຍູ້ຈາກຂັ້ນເທິງໃນການຈັດຕັ້ງປະຕິບັດກິດຈະກຳແບບປະຊາຊົນມີສ່ວນຮ່ວມ ສອງບ້ານຄື ບ້ານສາມໝື່ນ ແລະ ບ້ານນາໃໝ່. ເຂດພັດທະນາທີສອງ ແມ່ນເຂດເທດສະບານ, ເຂດນີ້ແມ່ນສ່ວນຫຼາຍກໍໄດ້ມີການພັດທະນາຮອບດ້ານ, ໂດຍສະເພາະເຮືອນພັກ, ຈຸດຊົມວິວຜາທໍ, ບ້ານດອນ, ຮ້ານອາຫານ, ຮ້ານບັນເທີງ ຫຼື ຜັບ, ຮ້ານສັບພະສິນຄ້າ, ຕະຫຼາດ, ຊຸກຍູ້ອຳນວຍຄວາມສະດວກແກ່ຜູ້ປະກອບການ, ປັບສະຖານທີ່ດິນກະສິກຳສວນກ້າເບ້ຍໄມ້, ສ້າງເປັນສວນວັດທະນະທຳສາມໝື່ນຕູບເຟືອງ, ປັດຈຸບັນສ້າງເປັນເຮືອນຊົນເຜົ່າ, ມີ 21 ຫຼັງ, ໃນນີ້ມີຮ້ານອາຫານ, ຮ້ານຂາຍເຄື່ອງທີ່ລະນຶກ ແລະ ອື່ນໆ. ເຊິ່ງຜ່ານມາກໍໄດ້ຈັດງານເທດສະການສາມໝື່ນຕູບເຟືອງປະຈຳປີ ແລະ ເຂດພັດທະນາທີສາມ ເຂດສັງສິນໄຊ, ເຂດຈຸດສຸມພັດທະນາຜາສັງ. ເຂດນີ້ປັດຈຸບັນພົ້ນເດັ່ນແມ່ນດ້ານວັດທະນະທຳທີ່ມີຊື່ສຽງເຊັ່ນ ວັດສິນໄຊຍາລາມ, ວັດບ້ານຜາສັງ ແລະ ວັດບ້ານນາເມືອງ. ຄະນະຮັບຜິດຊອບໄດ້ນຳສະເໜີກ່ຽວກັບໂຄງການບຸລິມະສິດ, ຂໍ້ແນະນຳກ່ຽວກັບການປັບປຸງສິ່ງອຳນວຍຄວາມສະດວກຢູ່ເທິງນ້ຳ ແລະ ໜ້ານ້ຳ ໃນການພັດທະນາການທ່ອງທ່ຽວຢູ່ເມືອງເຟືອງຕື່ມອີກ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.